ບັນຍາກາດຕອນເຊົ້າເນາະທຸກຄົນເນາະ ມາຢູ່ນາຢູ່ສວນຄືເກົ່າເນາະ. ພໍດີຕາເວັນເລີ່ມຈະອອກມາແລ້ວເນາະ ຕາເວັນເລີ່ມຈະຂຶ້ນທຸກຄົນ. ວິຖີຊີວິດຄົນບ້ານເຮົາກະປະມານນີ້ແຫຼະ ຕື່ນເຊົ້າມາກະມາຢູ່ໄຮ່ຢູ່ນາເນາະ ທຳມາຫາກິນແບບວິຖີຊີວິດຄົນບ້ານເຮົາ. ຕາເວັນເລີ່ມທີ່ຈະຂຶ້ນເມືອເລື້ອຍໆເນາະທຸກຄົນ. ວິຖີຊີວິດຄົນກໍເລີ່ມດຳເນີນເນາະ ໄປເລື້ອຍໆ ໃນທາງທີ່ຕົວເອງຖະໜັດ ຫຼືວ່າຕົວເອງມັກນັ້ນເອງເນາະ. ວັນເວລາກໍລ່ວງໄປເລື້ອຍໆແຫຼະທຸກຄົນ ລ່ວງໄປເລື້ອຍໆ ແບບຕາເວັນນັ້ນແຫຼະ ຂຶ້ນລົງຂຶ້ນລົງນັ້ນນີ້ເນາະ. ເຮົາບໍ່ຊອກບໍ່ຫາກະບໍ່ມີແນວຢູ່ແນວກິນແລ້ວເດ້. ເຮົາກໍຕ້ອງເຮັດຕາມວິຖີຊີວິດຂອງຄົນບ້ານເຮົານີ້ແຫຼະ. ຕື່ນເຊົ້າມາ ມາລຽບເບິ່ງສວນ ແບບວິຖີຊີວິດແບບງ່າຍໆເນາະທຸກຄົນ ລຽບງ່າຍ ຊີວິດພໍພຽງ ຢູ່ແບບຄົນບ້ານເຮົານີ້ແຫຼະ ຄົນບ້ານນອກບ້ານນາເຮົານີ້ແຫຼະ. ຖືວ່າເປັນກິດຈະວັດປະຈຳວັນກໍວ່າແມ່ນເດ້. ຕື່ນເຊົ້າມາກໍຕ້ອງໄດ້ມາລຽບເບິ່ງສວນເນາະທຸກຄົນ ແລ້ວກໍມາຫົດນ້ຳຜັກພ້ອມເນາະ. ດຽວນີ້ຕາເວັນເລີ່ມທີ່ຈະຂຶ້ນເມືອເລື້ອຍໆເນາະ ທີ່ເຮົາເຫັນຢູ່ພຸ້ນເນາະທຸກຄົນເນາະ ເປັນບັນຍາກາດຕອນເຊົ້າ. ອັນນີ້ມາລຽບເບິ່ງສວນຢາງແດ່ ແລ້ວກະມາຫົດຜັກຢູ່ບ່ອນນັ້ນເນາະທຸກຄົນເນາະ. ເຮົາປູກໄວ້ ໂຕໃດເຮົາເຮັດໄດ້ ເຮົາກະເຮັດເອງເນາະທຸກຄົນ ໂດຍທີ່ເຮົາບໍ່ຕ້ອງໄດ້ຊື້ເນາະ ເພາະວ່າດຽວນີ້ນີ້ ສະພາບໂລກເຮົານີ້ແຫຼະ ກໍວຸ່ນວາຍແດ່ເນາະ ອັນໃດກໍແພງຂຶ້ນ ບໍ່ວ່າແຕ່ເປັນນ້ຳມັນ ຫຼືວ່າສິນຄ້າຕ່າງໆ ໂຕທີ່ບ້ານເຮົາເຮັດບໍ່ໄດ້ນັ້ນເນາະ ລາຄາມັນກໍເລີ່ມປັບຂຶ້ນເທື່ອລະເລັກເທື່ອລະໜ້ອຍຂຶ້ນເມືອເລື້ອຍໆ. ຖ້າເຮົາ ໂຕໃດເຮົາສາມາດເຮັດເອງໄດ້ເນາະ ເຮົາກະເຮັດເອງ ເພື່ອທີ່ຈະຊົມໃຊ້ໃນຄອບຄົວເຮົາເນາະ ດີທີ່ສຸດ ໂດຍທີ່ເຮົາບໍ່ຕ້ອງໄປເພິ່ງພາອາໄສທາງອື່ນເນາະ.